ຮາຍ ສະບາຍດີຊາວໂລກເນາະ, ມື້ນີ້ບ່າວຫີນຈະມາກິນໝີ່ເຜັດຄູນສາມເນາະ, ໝີ່ເຜັດຄູນສາມນີ້ເລີຍ ເຫັນບໍ່ ຄູນສາມເນາະ. ບໍ່ໄດ້ກິນດົນແລ້ວເດ້ ຢາກຊີ້ນະ, ຮ້ອນໆແບບນີ້ເໝາະ ເໝາະແກ່ການເຫື່ອໄຫຼຫັ້ນນະ. ຕອນນີ້ຜົມກໍຍາວແລ້ວນະ ເຫັນບໍ່ ຜົມຍາວ ກິນເຜັດຫຼາຍເພິ່ນວ່າ, ເພິ່ນວ່າກິນເຜັດຫຼາຍແລ້ວຜົມຍາວໄວ. ຮ້ອນເດ້ ແດດ ແບບອາກາດມັນຮ້ອນນະ ບ່ວງ ໃສ່ຖົງໂສ້ງໄວ້ ອາດຈະໄດ້ຍິນສຽງພັດລົມເດ້ເນາະ ວ່າເປີດພັດລົມແດ່ຊີ້. ໝີ່ເຜັດຄູນສາມ ໄດ້ທີ່ແລ້ວບາດນີ້ ກິນ ຍົກຖ້ວຍແບບນີ້ແຫຼະ ມັນຈຶ່ງແຊບ. ໂອ້ ມັນລຸກລົງ ຄິດວ່າຮ້ອນ. ອັນຮ້ອນຫັ້ນອາກາດຮ້ອນ ແຕ່ວ່າໝີ່ນີ້ບໍ່ຮ້ອນແລ້ວ. ໄຂ່ອ່ອນເນາະ ໄຂ່ອ່ອນອັນໄກ່ພັນ. ເຜັດຮ້ອນເນາະ. ໃສ່ເຂົ້ານຳເນາະ ຢ້ານບໍ່ອີ່ມເນາະ ໃສ່ເຂົ້າອີກໜ້ອຍດຽວເນາະ ໃສ່ແຕ່ໜ້ອຍດຽວ. ຊີ້ນຕົວໄກ່ ມີຫົວຕົວໄກ່ນຳເນາະ. ໃສ່ບ່ວງຕັກສະດວກກວ່າບໍ່? ຕົກຊ້ຳ ບໍ່ໄດ້ກິນຊ້ຳ. ກິນນີ້ຕໍ່ເນາະ. ສຸດທ້າຍເນາະ. ໂອເຄ ໝົດເນາະ. ສຳລັບຄລິບນີ້ເນາະ ບ່າວຫີນກໍຂໍລາຈົບພຽງເທົ່ານີ້ເນາະ.